ເຊົ້າກິນຍອດຟ້າ ຕື່ນສວຍກິນຄວາຍຂີ້ໄກ່ໂປ. ສຸກສະບາຍດີພໍ່ແມ່ພີ່ນ້ອງສູ່ຜູ້ສູ່ຄົນ. ສຸພາສິດເຖົ້າແກ່ໂບລານສອນລູກສອນຫຼານ ພໍ່ແມ່ພີ່ນ້ອງເອີຍ. ຊິໄປທາງໜ້າໃຫ້ຫຼຽວເບິ່ງທາງຫຼັງ ຫຼຽວເບິ່ງສູ່ດ້ານສູ່ແຈແຮ່ງດີຄັກ. ແນວໃດຊິຈົບຊິງາມເຮັດເອົາເດີພີ່ນ້ອງເດີ. ບັນຍາກາດຍາມເຊົ້າ ຜູ້ໃດສະບາຍດີກໍດີໃຈນຳເດີ ຜູ້ໃດບໍ່ສະບາຍດີກໍຂໍເປັນກຳລັງໃຈໃຫ້ ອົດທົນສູ້ຊົນໃຫ້ຜ່ານພາໄປດ້ວຍດີ. ຊີວິດຄົນມີຂຶ້ນມີລົງ ມີໄດ້ມີເສຍ ຜູ້ໃດຊີວິດດີຕະຫຼອດປອດໄພ ກໍຖືວ່າເປັນຄົນມີບຸນມີວາສະໜາດີ ເປັນຄົນປະພຶດປະຕິບັດສ້າງເຫດສ້າງປັດໄຈດີ. ຜູ້ໃດທີ່ປະສົບພົບບັນຫາ ກໍຈົ່ງຢ່າທໍ້ຖອຍ ອົດທົນສູ້ຊົນແກ້ໄຂຜ່ານພາໄປ. ເປັນກຳລັງໃຈໃຫ້ເບິດສູ່ຜູ້ສູ່ຄົນເດີ ສູ້ຊົນຊີວິດ ໂດຍສະເພາະແມ່ນຜູ້ທີ່ຕົກຢູ່ໃນຄວາມຫຍຸ້ງຍາກລຳບາກໃນຊີວິດ ກໍຂໍໃຫ້ຕັ້ງອົກຕັ້ງໃຈ ອົດທົນ. ສິ່ງສຸດທ້າຍທີ່ເຮົາຕ້ອງເຫຼືອຢູ່ຄືຄວາມອົດທົນ. ເງິນຄຳບໍ່ມີກໍຮູ້ວ່າບໍ່ມີ, ເຮືອນຊານບ້ານຊ່ອງບໍ່ມີກໍຮູ້ວ່າບໍ່ມີ, ມັນບໍ່ມີມັນກໍຄືບໍ່ມີ. ແຕ່ສິ່ງດຽວທີ່ເຮົາຕ້ອງມີຢູ່ນັ້ນຄືຄວາມອົດທົນ. ຢ່າໃຫ້ມັນເສຍຫາຍ, ຢ່າໃຫ້ມັນຂາດໄປຈາກເຮົາ. ພວກເຮົາເກີດມາລ້ວນແລ້ວແຕ່ມີໂຊກຊະຕາປາຍທາງອັນດຽວກັນ, ຫາຢູ່ຫາກິນ, ຫາຊາມຮອດມື້ຕາຍ, ນັ້ນຄືປາຍທາງອັນດຽວກັນ. ຢູ່ຮ່ວມກັນຕ້ອງມີຄວາມເຫັນອົກເຫັນໃຈເຊິ່ງກັນແລະກັນ ເທົ່າທີ່ສາມາດເຮັດໄດ້, ບໍ່ເອົາປຽບເຊິ່ງກັນແລະກັນ. ຂໍແຕ່ບໍ່ບຽດບຽນກັນ, ແຕ່ລະຄົນກໍພໍຢູ່, ແຕ່ລະສັດກໍພໍຢູ່. ສິ່ງສຳຄັນຄືຄວາມບຽດບຽນເຊິ່ງກັນແລະກັນ. ຖ້າຜູ້ໃດເຂົ້າໃຈ ແລະ ປະຕິບັດໄດ້ຮ່ວມກັນ ກໍສາມາດໃຊ້ຊີວິດ ເຖິງຊິຍາກລຳບາກປານໃດ ກໍສາມາດດຳລົງຊີວິດຢູ່ຢ່າງສົມຖານະຂອງໃຜຂອງມັນໄດ້. ສິ່ງສຳຄັນເດີພີ່ນ້ອງເດີ ກຳລັງໃຈ ກຳລັງໃຈ. ຢ່າໄປຫວັງກັບຜູ້ອື່ນ ກຳລັງໃຈນະ ຢ່າຊິມອງຂ້າມຕົວເອງເດີ. ເພາະຄົນທີ່ຊິຢູ່ນຳເຮົາຕະຫຼອດ 24 ຊົ່ວໂມງນີ້ ບໍ່ແມ່ນຜູ້ອື່ນເດີ ແມ່ນໂຕເຮົາເອງ. ອາໄສກຳລັງໃຈນຳຜູ້ອື່ນກໍໄດ້ຢູ່ດອກ ແຕ່ວ່າມັນບໍ່ໄດ້ຢູ່ນຳເຮົາຕະຫຼອດຫັ້ນຕິ. ມີແຕ່ໂຕເຮົາເອງ ຢູ່ເປັນໝູ່ເຮົາເອງ 24 ຊົ່ວໂມງ ທັງຫຼັບທັງຕື່ນ. ໃຫ້ກຳລັງໃຈໂຕເອງເດີ. ຜູ້ໃດບໍ່ເຄີຍເພິ່ງພາໂຕເອງກໍຝຶກຫັດເພິ່ງພາໂຕເອງໄວ້. ສຸພາສິດໂບລານກ່າວວ່າ ສີ່ຄົນຫາມ ສາມຄົນແຫ່ ໜຶ່ງຄົນນັ່ງແຄ ສອງຄົນພາໄປ. ອັນນີ້ມີຄວາມໝາຍໃຫ້ເຮົານີ້ເຂົ້າໃຈ ແລ້ວກະໃຊ້ຊີວິດໃຫ້ຖືກຮ່ອມຖືກທາງ. ສີ່ຄົນຫາມບໍ່ໝາຍຄວາມວ່າ ຜູ້ອື່ນມາຫາມເຮົາ. ສີ່ຄົນຫາມ ໝາຍເຖິງຮ່າງກາຍເຮົານີ້ລະ ປະກອບດ້ວຍທາດທັງສີ່ ດິນ ນ້ຳ ລົມ ໄຟ. ບາງຄົນກະເຂົ້າໃຈ ບາງຄົນກະບໍ່ເຂົ້າໃຈ ແຕ່ກະບໍ່ເປັນຫຍັງ ກະຄືມັນເປັນທາດ ກະຄືທາດຫັ້ນລະ ທາດດິນ ທາດນ້ຳ ທາດລົມ ທາດໄຟ ມັນປະກອບເປັນຮ່າງກາຍ ເປັນຕົນເປັນໂຕເຮົານີ້ ເອີ້ນວ່າສີ່ຄົນຫາມ ປະກອບມາ. ເວລາຕາຍໄປ ກະຫາເທົ້າກໍເທົ້າຂໍບໍ່ເຫັນ ຊິເຫັນກະແຕ່ໃນຮູບຖ່າຍ ສ່ວນຮ່າງກາຍກະແຕກສະຫຼາຍໄປ ກັບຄືນສູ່ສະພາບຂອງໃຜຂອງມັນ ດິນ ນ້ຳ ລົມ ໄຟ. ສາມຄົນແຫ່ ໝາຍເຖິງ ໜຶ່ງ ການປ່ຽນແປງ ການປ່ຽນແປງພາໃຫ້ເກີດ. ອັນທີສອງຕໍ່ມາຄືຄວາມທຸກ. ການປ່ຽນແປງນີ້ນອກຈາກໃຫ້ເກີດຄວາມທຸກແລ້ວ ຍັງສົ່ງຜົນໄປຫາອັນທີສາມ ຄືຄວາມບໍ່ມີອັນໃດເລີຍ. ຕໍ່ມາແມ່ນໜຶ່ງຄົນນັ່ງແຄ. ໜຶ່ງຄົນໂຕນີ້ໝາຍເຖິງດວງຈິດຂອງແຕ່ລະຄົນ. ໃນຮ່າງກາຍຂອງເຮົານີ້ຈະມີດວງຈິດອັນໜຶ່ງມາຈຸຕິ. ທາງວິທະຍາສາດຈະເອີ້ນແນວໃດກໍບໍ່ຮູ້ ແຕ່ວ່າພາສາທີ່ເຮົາຄຸ້ນເຄີຍກັນມາແມ່ນດວງຈິດ ແມ່ນຈິດອັນໜຶ່ງຂອງຢູ່ນຳຮ່າງກາຍເຮົານີ້ເນາະ. ອັນສຸດທ້າຍລະແມ່ນສອງຄົນພາໄປ. ສອງຄົນພາໄປນີ້ຄືຄວາມດີກັບຄວາມຊົ່ວຫັ້ນ. ຄົນສ່ວນຫຼາຍກໍໄປຕາມດີຕາມຊົ່ວ ທີ່ວ່າເຮັດ ທີ່ວ່າກະທຳ ແຕ່ລະມື້ແຕ່ລະເວັນ ກໍເອົາແຕ່ສອງຢ່າງນີ້ນຳທາງໄປ. ຜູ້ເຮັດດີກໍເຮັດດີ ຜູ້ເຮັດຊົ່ວກໍເຮັດຊົ່ວ ເປັນໄປຕາມເລື່ອງຂອງໃຜຂອງມັນ. ໂບລານເພິ່ນຈຶ່ງກ່າວວ່າ ສອງຄົນພາໄປ. ຜູ້ໃດທີ່ວ່າເຂົ້າໃຈບັນຫານີ້ແລ້ວ ກໍຈະກັບແນມເຂົ້າມາເບິ່ງໂຕເອງທັງເບິດ ຈະໄດ້ພິຈາລະນາວ່າໂຕເຮົາແທ້ໆມັນແມ່ນອີ່ຫຍັງ. ຜູ້ໃດພິຈາລະນາຕົກ ກໍເປັນຄວາມໂຊກດີຂອງຜູ້ນັ້ນໄປ. ຂອບໃຈສຳລັບທ່ານຜູ້ທີ່ຕິດຕາມມາຮອດຕອນທ້າຍຂອງຄລິບວິດີໂອນີ້. ຈົນກວ່າຈະພໍ້ກັນໃໝ່ໃນຄລິບໜ້າ. ສະບາຍດີ.